ເອົາ ມື້ນີ້ກໍບໍ່ມີຫຍັງຫຼາຍ ມື້ນີ້ກໍຊິມາຂອບໃຈອ້າຍແມັກໄວເນາະ ຄົນສະຫວັນນະເຂດ ຈັ່ງໃດກໍ ທີ່ອອກມາເວົ້າຊ່ອຍກັນ ທີ່ຈິງແຫຼະ ປັດຈຸບັນນີ້ ເລື່ອງເຈ້ນ້ອມ ໃນສັງຄົມ ອັນນ່າ ແຕ່ວ່າກໍຕາມເບິ່ງຊື່ ໆ ເຮັດບໍ່ໂປ່ງໃສນີ້ນະ ເລື່ອງເງິນບໍລິຈາກ. ເອົາ ຫຼາຍໆ ພີ່ນ້ອງ ໂພສຫຼາຍໆ ເອົາໄປຟັງລາວເວົ້າກັນໄດ້ເລີຍ ທີ່ເອົາເລື່ອງ ພາຍໃນ 4 ນາທີ ເລື່ອງການບໍລິຈາກຂອງນ້ອງອີ່ຫຍັງເກາະ ນ້ອງນ້ອມຫັ້ນນະ ອອກມາເວົ້າວ່າຢາກເຫັນ statement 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 ຫັ້ນມັນໝາຍເຖິງການເຄື່ອນໄຫວຂອງການເງິນໃນມື້ຮັບບໍລິຈາກຈົນຮອດມື້ປິດເນາະ ແລະ ເຮົາກໍຊິບໍ່ຟ້າວເວົ້າຊະເລື່ອງວ່າການໃຊ້ບັນຊີຕົວເອງຮັບ ເຮົາຊິເວົ້າເລື່ອງບ່ອນວ່າ ອັນພວກ FC ທີ່ເປັນ FC ຂອງນ້ອງຫັ້ນນະ ທີ່ພະຍາຍາມເຂົ້າໄປບອກນ້ອງວ່າ ເອີ ເຮັດຕໍ່ໄປໂລດ ເຮັດດີ ເຮັດຕໍ່ໄປໂລດ ເຮັດດີ ເຮັດຕໍ່ໄປໂລດ. ມີບາງຄົນບອກວ່າ ຄັນເຮັດດີລະໂກງຊິເປັນຫຍັງ? ມັນບໍ່ຖືກຕ້ອງເນາະ. ແລ້ວກະ FC ທີ່ໄປເຊຍນ້ອງວ່າເຮັດຕໍ່ໄປ ເຮັດຕໍ່ໄປຫັ້ນ ເຊຍໃຫ້ເຮັດດີຫັ້ນກະໂອເຄຢູ່ ແຕ່ເຊຍໃຫ້ເຮັດໂດຍທີ່ບໍ່ໂປ່ງໃສ ແລະ ມັນບໍ່ຖືກຕ້ອງຫັ້ນນະ. ຂໍບອກວ່າພວກສູເປັນ FC ປັນຍາອ່ອນ ພວກສູເປັນບ້າ ແລະ ຄັນນ້ອງຫັ້ນນະ ຍັງໄປເອົາພວກນີ້ມາເປັນ FC ຕົວເອງເປັນພະລັງແບບ ອຸ້ຍ ນີ້ແຫຼະຄືພະລັງຂອງຂ້ອຍຫັ້ນນະ ຖືວ່ານ້ອງກຳລັງເດີນທາງຜິດຢູ່ເນາະ. ໃຫ້ນ້ອງເຂົ້າໃຈວ່າ ການຮັບບໍລິຈາກຈາກສັງຄົມຫັ້ນ ໝາຍຄວາມວ່ານ້ອງບໍ່ໄດ້ເອົາເງິນຕົວເອງໄປໃຊ້ ນ້ອງເອົາເງິນຂອງສັງຄົມໄປໃຊ້ເຮັດສິ່ງທີ່ເປັນສິ່ງດີໆຫັ້ນ. ນ້ອງຂໍເຕືອນເລີຍວ່ານ້ອງໃຫ້ໄປແກ້ໄຂຈຸດນີ້ກ່ອນ ແລ້ວກະຕອນນີ້ແກ້ແນວໃດ? ແກ້ດ້ວຍການທີ່ບໍ່ຍອມເປີດ statement ຫັ້ນຫວາ ຜິດ ບໍ່ຖືກຕ້ອງ. ເຊິ່ງນ້ອງຄວນໄປແກ້ໂຕນີ້ໃຫ້ມັນຖືກຕ້ອງກ່ອນຊະ ແລ້ວກະຕໍ່ໄປຄັນຢາກເຮັດຮັບບໍລິຈາກອີກ ໃຫ້ເອົາບັນຊີໃໝ່ ບັນຊີລວມ ຫຼື ຄັນຢາກບໍລິຈາກໃຫ້ໃຜ ໄປເປີດບັນຊີໃຫ້ຜູ້ນັ້ນ ແລະ ນ້ອງເປັນສື່ກາງໄດ້ເນາະ. ຄັນນ້ອງຢາກເຮັດດີໃຫ້ສັງຄົມ ແລະ ນ້ອງລວຍແທ້ຫັ້ນນະ ໃຫ້ນ້ອງເອົາເງິນຕົວເອງຫັ້ນເຮັດ ຢ່າຂໍບໍລິຈາກຈາກໃຜ. ຈະບໍ່ມີໃຜສົນດອກວ່າເງິນນ້ອງຈະເສຍໄປເທົ່າໃດ ເຂົາກໍບໍ່ໄດ້ໃຫ້ນ້ອງຫຍັງດອກ ແລ້ວກໍເຮັດດີໄປໂລດ. ແຕ່ວ່າອັນນີ້ແມ່ນນ້ອງຂໍເງິນຈາກສັງຄົມ ນ້ອງເອົາບັນຊີຕົວເອງແລ້ວ ຖືວ່ານ້ອງເຮັດບໍ່ຖືກແລ້ວຕັ້ງແຕ່ທຳອິດ ແລະ ຄັນມື້ທຳອິດທີ່ເຮັດໄປຫັ້ນນະ ຕັດສິນໃຈເອົາເປີດໃໝ່ກະບໍ່ຜິດດອກ ແລ້ວກະມາສະແດງສະຖານະແຕ່ມື້ທີ່ຕົວເອງຮັບຫັ້ນເຂົ້າໄປແລ້ວກະຈົບ. ແຕ່ວ່າຕອນນີ້ສັງຄົມເຂົາບອກວ່າ ເອົາ statement ອອກມາເພື່ອຄວາມໂປ່ງໃສ. ເພື່ອຫຍັງ? ເພື່ອຄວາມໂປ່ງໃສຂອງນ້ອງເອງ ບໍ່ແມ່ນເພື່ອຄວາມໂປ່ງໃສຂອງຄົນໄປບໍລິຈາກ. ສ່ວນໃຜທີ່ເປັນຄົນບອກວ່າ ໂອ້ຍ ຂ້ອຍບໍລິຈາກໄປ 30 ພັນເງິນ ຂ້ອຍບໍ່ໄດ້ຢາກຮູ້ຫຍັງ ອັນນັ້ນເລື່ອງຂອງພວກເຈົ້າ. ຂ້ອຍຜູ້ບໍລິຈາກນີ້ ຂ້ອຍຢາກຮູ້ນີ້ ກໍແມ່ນໝາຍຄວາມວ່າຕ້ອງເອົາອອກມາໃຫ້ຮູ້. ເພື່ອຫຍັງ? ເພື່ອຄວາມບໍລິສຸດໃຈຂອງຄົນຮັບບໍລິຈາກນັ້ນເອງ. ແລະ ພວກທີ່ບອກວ່າ ຂ້ອຍບໍລິຈາກແລ້ວ ຂ້ອຍບໍ່ໄດ້ຢາກຮັບຮູ້ຫຍັງ ນັ່ງເສີຍໆໂລດ ບໍ່ຕ້ອງໄປນຳຄອມເມັນຂອງຄົນທີ່ເຂົາຢາກຮູ້. ເພາະວ່າສັງຄົມມັນບໍ່ແມ່ນເຈົ້າຄົນດຽວ. ສັງຄົມມັນໝາຍເຖິງທຸກຄົນທີ່ເຂົ້າໄປບໍລິຈາກຫັ້ນ ແລະ ຄົນທີ່ບໍລິຈາກຫຼາຍກວ່າ 30 ພັນຫັ້ນກໍມີ ຄົນບໍລິຈາກເປັນລ້ານກໍມີ ຄົນບໍລິຈາກເປັນ 3 ລ້ານກໍມີ ຄົນ 5 ລ້ານກໍມີ ແລະ ຫຼາຍໄປກວ່ານັ້ນ. ແລະ ແນ່ນອນ ເຫັນຢູ່ແລ້ວ statement ທີ່ນ້ອງແຈ້ງວ່າ ມັນຄົນບໍລິຈາກເປັນ 15,000 ຂຶ້ນໄປພຸ້ນນະ ຫັ້ນນະ. ເຊິ່ງເວົ້າວ່າຄັນໂດຍສ່ວນໂຕຂ້ອຍເນາະ ຄັນສົມມຸດວ່າຂ້ອຍບໍ່ໄດ້ຮັບບໍລິຈາກຫຍັງ ແຕ່ມີ FC ມາຍົວະໃຫ້ຂ້ອຍເຮັດຜິດຫັ້ນນະ ຂ້ອຍຍົກສອງນິ້ວໃຫ້ເລີຍ. ມຶງຂ້ຽວໜີຈາກການເປັນ FC ກູ ຄັນມາຍົວະກູໃຫ້ເຮັດຜິດ. ຂ້ອຍບໍ່ຮັບ FC ທີ່ບໍ່ມີຄວາມຮູ້ ແລະ ຍົວະແຕ່ຂ້ອຍເຮັດຜິດ. ແລະ ແນ່ນອນ ຂ້ອຍບໍ່ແມ່ນຄົນທີ່ບໍ່ມີສະໝອງ ທີ່ບໍ່ຮູ້ວ່າຕົວເອງເຮັດຫຍັງຢູ່ ຜິດຫຼືຖືກເນາະ. ເພາະສະນັ້ນແລ້ວເນາະ ຖ້າຜິດແລ້ວໃຫ້ຍອມຮັບຜິດ ແລະ ແກ້ໄຂ. ຢ່າສູ່ໃຊ້ຄຳວ່າແກ້ຕົວ ແລະ ແຖໄປເລື້ອຍໆ ມັນບໍ່ໜ້າຮັກດອກ. ບໍ່ວ່າໃຜກໍຕາມແຕ່ ຊິເປັນເດັກນ້ອຍ ຫຼື ຜູ້ໃຫຍ່ ກໍບໍ່ມີຄວາມໜ້າຮັກຢູ່ໃນຫັ້ນ. ອັນນີ້ຝາກໄປໃຫ້ FC ຂອງຄົນທີ່ເຊຍໃຫ້ນ້ອງເຮັດບໍ່ຖືກຫັ້ນ. ສູຄວນໃຊ້ສະໝອງໃໝ່ ຫຼື ສູບໍ່ມີສະໝອງບໍ ກໍບໍ່ເຂົ້າໃຈອັນນີ້ນະ. ແຕ່ຄັນບໍ່ພໍໃຈຫຍັງແຫຼະ ໃນຄລິບນີ້ນີ້ ສູມາຫາກູໂລດ ກູບລັອກຖິ້ມເບິດ ກູບໍ່ລົມນຳ.